ຜູ້ໃດຊິນັ່ງສະມາທິໄຫວ້ພະເກັ່ງປານໃດ ແຕ່ກະບໍ່ໄດ້ເປັນຜູ້ມີກະຕັນຍູກະຕະເວທີ ເປັນຜູ້ບໍ່ຮູ້ຄຸນພໍ່ ບໍ່ຮູ້ຄຸນແມ່ ບໍ່ຮູ້ຄຸນຄູບາອາຈານ ອັນນັ້ນກະຍັງບໍ່ຈັດວ່າເປັນຜູ້ປະພຶດປະຕິບັດທຳໄດ້ ໃນທາງພຸດທະສາສະໜາເຮົານະ ນີ້ສຳຄັນເດ້. ກະຕັນຍູກະຕະເວທີນີ້ນະ ຈັດເປັນຫຼັກທຳທີ່ມີປະໂຫຍດຫຼາຍທີ່ສຸດ ອອກຕົນຍາດໂຍມ ໃນທາງທີ່ຈະເຮັດໃຫ້ໂລກ ເຮັດໃຫ້ສັງຄົມ ເຮັດໃຫ້ຄອບຄົວ ວົງສາຄະນະຍາດຕະກູນດຳລົງຢູ່ ໄອ້ໂຕກະຕັນຍູກະຕະເວທີນີ້ນະ ອາດຕະມາຂຽນເປັນ ແຕ່ກ່ອນຢູ່ນະຄອນຫຼວງ ຂຽນເປັນຄຳສະໂລແກນ ເປັນພາສິດໄວ້ ຕິດໃສ່ເສື້ອເຮັດວຽກ ຕິດທີ່ເສື້ອເຮັດວຽກຈົວ ວ່າກະຕັນຍູຮູ້ຄຸນໃຫ້ຖືໝັ້ນ ກະຕະເວທີຕອບແທນກັນນັ້ນຈຶ່ງແມ່ນ. ປະເທດລາວໃຫຍ່ກວ້າງ ຮັກສາໄດ້ແນ່ນອນ. ແນ່ ດຽວນີ້ປະເທດເຮົານີ້ ດຽວນີ້ມັນເຫຼືອຫຼາຍປານໃດ ພວກພໍ່ພວກແມ່ເຮົາ ປະເທດເຮົານະ ເຫຼືອຢູ່ດອກຝ່າມືໜຶ່ງນະ. ສົມມຸດວ່າປະເທດລາວມັນມີຢູ່ສອງຝ່າມື ຫາຍໄປແລ້ວຝ່າມືໜຶ່ງ. ນີ້ ຫຼັກໆທັງຫຼາຍທັງປວງນະ ບໍ່ແມ່ນອັນອື່ນອັນໄກດອກ ເຮົາບໍ່ມີກະຕັນຍູກະຕະເວທີ. ອັນນີ້ເວົ້າໃນການຮັກສາວົງສາຄະນະຍາດ ຮັກສາຕະກູນ ຮັກສາໂລກ ຮັກສາສັງຄົມໄດ້. ສັງຄົມໃດ ໂດຍສະເພາະຢູ່ໃນສະຖາບັນຄອບຄົວ ຕະກູນໃດກໍຕາມນະ ຕະກູນໃດກໍຕາມ ຖ້າບໍ່ມີກະຕັນຍູກະຕະເວທີນີ້ ລົ້ມໄວ ລົ້ມໄວໄວ ຄາວດຽວກໍເບິດ ຄາວດຽວກໍເບິດ ຖ້າບໍ່ມີກະຕັນຍູກະຕະເວທີນີ້ ນັ້ນ. ເພາະສະນັ້ນນີ້ ກະຕັນຍູກະຕະເວທີນີ້ ຈຶ່ງເປັນທຳທີ່ ໂອ້ຍ ມີປະໂຫຍດທີ່ໂຄດສຸດໆເລີຍ. ບັດນີ້ ກະຕັນຍູກະຕະເວທີໃນການປະຕິບັດເດ ບາດນີ້ ເຮົາຈະນຳໃຊ້ແນວໃດ ເພື່ອທີ່ຈະເຮັດໃຫ້ຊີວິດຂອງເຮົານີ້ກ້າວເຂົ້າສູ່ມັກຜົນນິບພານ, ກຳຈັດອາສະວະກິເລດໄດ້, ບໍ່ວຽນວ່າຍຕາຍເກີດອີກຫັ້ນນະ. ກໍຕ້ອງອາໄສໂຕນີ້ຄືກັນເດ້ ກະຕັນຍູກະຕະເວທີນີ້. ກະຕັນຍູໂຕທີໜຶ່ງ ຮູ້ຄຸນ ຮູ້ຄຸນ ຮູ້ຄຸນແລ້ວຕອບແທນ. ເຮົາຈະນຳໃຊ້ຫຼັກທຳສອງອັນອັນນີ້ແນວໃດ? ອັນທຳອິດ ຄືກະຕັນຍູກະຕະເວທີຕໍ່ສິ່ງອື່ນຄົນອື່ນ. ໃຫ້ເຮົາເບິ່ງຄູບາອາຈານ, ເບິ່ງເຮືອນ, ເບິ່ງຊານ, ເບິ່ງຜ້າຜ່ອນແພຖື, ເບິ່ງເກີບຂອງເຮົາ, ເຮົາຮູ້ຄຸນມັນປານໃດ? ເຮືອນຊານບ້ານຊ່ອງ, ພໍ່ແມ່, ຄູອາຈານ ນີ້ ເຮົາຮູ້ຄຸນປານໃດໂຕນີ້? ບາງຄົນນີ້ ໂອ້ຍ ຄັກໄດ໋ ມາວັດມາວາ ພວກພໍ່ພວກແມ່ເຮົາ ມາວັດມາວາຄັກ ແຕ່ວ່າເຮືອນເພິ່ນນະ ເຮົາບໍ່ປັດ ເຮືອນເພິ່ນນະ ຖ້ວຍຮອດບໍ່ລ້າງ ຜ້າກໍຮອດບໍ່ຊັກ ນີ້ ນັ້ນສະແດງວ່າເຮົາບໍ່ຮູ້ຄຸນສິ່ງທີ່ພົວພັນ, ສິ່ງທີ່ຕິດພັນກັບເຮົາ, ຜູ້ເປັນຜົວ, ຜູ້ເປັນເມຍ, ແລ້ວກໍເຮືອນຊານບ້ານຊ່ອງ, ເຄື່ອງໃຊ້ຂອງຖືເຮົາ. ຕ້ອງຮູ້ຄຸນມັນໄດ໋. ເຫັນບໍ່ ໃນປະເພນີລາວເຮົາ ປະເພນີຮີດທີສອງນະ ພວກແມ່ເຮົາ ພວກພໍ່ເຮົາຈື່ໄດ້ບໍ່? ບຸນຫຍັງ? ຮີດທີສອງໃນເດືອນນະ ບຸນຄູນລ້ານແມ່ນບໍ່? ຊົນຊາວລາວເຮົານີ້ເປັນກະເສດຕະກຳນະ ເຮັດໄຮ່ເຮັດນາ ເຮັດຈັ່ງໃດຈຶ່ງຊິເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນນີ້ລະນຶກເຖິງຄຸນເຂົ້າຄຸນນ້ຳຄຸນຜືນແຜ່ນດິນ. ມີຫຼາຍເດ້ ມີຫຼາຍອັນນັ້ນເດ້ ຮີດບຸນຄູນເຂົ້າ ບຸນຄູນລ້ານເຮົານີ້ກໍຮີດໜຶ່ງ ທີ່ສະແດງອອກເຖິງຄວາມຮູ້ບຸນຮູ້ຄຸນ ກະຕັນຍູກະຕະເວທີ. ຮີດຂອງບຸນເຂົ້າປະດັບດິນກໍອັນໜຶ່ງ ຮີດຂອງບຸນສົງການກໍອັນໜຶ່ງ ນີ້ ຫຼາຍໃດ໋ ພວກພໍ່ພວກແມ່ເຮົາ ນີ້ນຳໃຊ້ໂດຍເບື້ອງຕົ້ນ ເຮົາແນມອອກໄປຂ້າງນອກ ແນມເຫັນພໍ່ ແນມເຫັນແມ່ ແນມເຫັນໝູ່ຄູ່ຜູ້ໃດທີ່ມີບຸນມີຄຸນຕໍ່ເຮົາ ຕະຫຼອດຮອດຮົ່ມໄມ້ຜືນແຜ່ນດິນທີ່ເຮົາຢູ່ອາໄສ. ເຮົາຕ້ອງຮູ້ຄຸນແລ້ວກໍຕອບແທນ. ນີ້ ຖ້າເຮົາເຮັດໄດ້ນີ້ ຈະເຮັດໃຫ້ຄຸນນະທຳຂອງເຮົານີ້ສູງຂຶ້ນ ສູງຂຶ້ນ. ອາດຕະມານີ້ ສະໄໝຍັງບໍ່ທັນໄດ້ຄ່ອຍເຂົ້າມາໃນເມືອງນີ້ນະ ຜ້າຄຸມນີ້ນະ ຖ້າມັນບໍ່ຂາດອີ່ຫຼີນີ້ ບໍ່ໄດ້ຖິ້ມໄດ໋ນະ. ຊິຕັ້ງຈິດຕັ້ງໃຈເຮັດໃສ່ໃຫ້ມັນຄຸ້ມຄ່າແທ້ໆ ໂຕນີ້. ນີ້ເຮົາແນມອອກໄປທາງນອກໃຫ້ເຫັນຄຸນ ຄຸນຂອງພໍ່ແມ່ ຄຸນຂອງຄູບາອາຈານ ຄຸນຂອງເຄື່ອງໃຊ້ຂອງຖືໝູ່ນີ້ຫັ້ນນະ. ແລ້ວກໍແນມເຂົ້າມາຫາຕົວເອງບາດນີ້ ເວລາທີ່ເຮົາຈະປະຕິບັດທຳນະ ຊີວິດນີ້ ສັງຂານນີ້ ຮ່າງກາຍນີ້ ເຮົາໄດ້ມາແລ້ວ ນີ້ ເຮົາຈະໃຊ້ມັນແນວໃດໃຫ້ເປັນປະໂຫຍດ? ໃຊ້ມັນແນວໃດຈຶ່ງຈະເກີດຄຸນອັນສູງ ທີ່ຈະບໍ່ເປັນການທໍລະຍົດຕໍ່ສິ່ງທີ່ໃຫ້ມາ? ນີ້ ຜູ້ໃດນຳໃຊ້ຮ່າງກາຍນີ້ໄປເຮັດຄວາມຊົ່ວ ໄປກິນເຫຼົ້າ ໄປຫຼິ້ນອະບາຍະມຸກຕ່າງໆ, ຄົນນັ້ນບໍ່ຮູ້ຄຸນຄ່າຂອງຊີວິດ, ຄົນນັ້ນບໍ່ມີຄວາມກະຕັນຍູຕໍ່ຮ່າງກາຍ, ບໍ່ມີຄວາມກະຕັນຍູຕໍ່ຊີວິດ, ບໍ່ຖືວ່າເປັນຜູ້ປະພຶດປະຕິບັດທຳ. ນີ້ ພວກເຮົາມາຈັ່ງຊີ້ນະ, ມາຟັງເທດຟັງທຳ, ມາໄຫວ້ພະພາວະນານຳຄູບາອາຈານນີ້ ຈັດວ່າເປັນຜູ້ມີຄວາມກະຕັນຍູກະຕະເວທີຕໍ່ໂຕເອງກໍໄດ້, ກະຕັນຍູກະຕະເວທີຕໍ່ຊີວິດເຮົານີ້ແຫຼະ. ຊີວິດທີ່ໄດ້ມານີ້ມັນບໍ່ແມ່ນຂອງງ່າຍເດ້, ກວ່າຈະໄດ້ເກີດມາເປັນມະນຸດ ຕາບໍ່ບອດ ຫູບໍ່ໜວກນີ້ນະ, ຫັ້ນນະ, ກໍຕ້ອງນຳໃຊ້ຊີວິດນີ້ໃຫ້ສູງຂຶ້ນ ໃຫ້ມີຄຸນຄ່າຫຼາຍໆ, ປະພຶດປະຕິບັດໃຫ້ຫຼາຍ. ນີ້ ແຮ່ງພິຈາລະນາເລິກລົງໄປ, ນຳໃຊ້ຊີວິດຂອງເຮົານະໃຫ້ເກີດຄຸນປະໂຫຍດໃຫ້ຫຼາຍ, ບໍ່ເຫັນແກ່ການຫຼິ້ນການກິນ, ບໍ່ເຫັນແກ່ການສະໜຸກສະໜານ, ນຳໃຊ້ຮ່າງກາຍນີ້ ສັງຂານນີ້ບຳເພັນປະໂຫຍດ, ປະພຶດຕົນຈົນວ່າຈັກບໍ່ມີຮ່າງກາຍອີກພຸ້ນແຫຼະ, ຈົນກວ່າມັນເບິດທຸກເບິດໂສກ. ພວກພໍ່ພວກແມ່ເຮົາ ເອົາຈົນມັນເບິດທຸກເບິດໂສກ. ນີ້ ກະຕັນຍູກະຕະເວທີນີ້ ຈຶ່ງຈັດເປັນຫຼັກທຳທີ່ ໃນຄວາມຮູ້ສຶກຂອງອາດຕະມາໃດ໋, ແຕ່ວ່າໃນຄວາມຮູ້ສຶກຂອງຄູບາອາຈານອື່ນກໍບໍ່ຮູ້ຄືກັນ. ໃນຄວາມຮູ້ສຶກຂອງອາດຕະມານີ້ ການປະຕິບັດທຳທີ່ຈະໃຫ້ລຸເຖິງມັກຜົນນິບພານ ກະອາໄສຄວາມກະຕັນຍູກະຕະເວທີຄືກັນ. ນີ້ ໂດຍສະເພາະເຮົາເຫັນຄຸນຂອງພະລັດຕະນະໄຕ, ເຮົາເຫັນຄຸນຂອງພະພຸດທະເຈົ້າ, ຄຸນຂອງພະທຳ, ຄຸນຂອງພະສົງ ແລ້ວເຮົາກໍຕອບແທນຄືນດ້ວຍການປະພຶດປະຕິບັດ ໃຫ້ເປັນຜູ້ຊື່ສັດສຸດຈະລິດ ຍ່າງຕາມສິ່ງທີ່ພະພຸດທະເຈົ້າເພິ່ນບອກ. ເຮັດຕາມທຳທີ່ເພິ່ນແນະນຳມື້ນີ້ ເຮັດຕາມແບບຢ່າງທີ່ເຫຼົ່າພະອະລິຍະສົງເພິ່ນໄດ້ເຮັດໄວ້ແລ້ວ ໂຕນີ້. ອັນນີ້ກໍຈະເປັນເຫດໃຫ້ເຮົາສາມາດບັນລຸມັກຜົນນິບພານໄດ້ ໃນຫຼັກຂອງການປະພຶດປະຕິບັດ ທີ່ເຮົາຈະຕ້ອງນຳໃຊ້ກະຕັນຍູກະຕະເວທີນີ້. ນີ້ຢ່າງເຮົາເຮັດບຸນຫາພະເດດພະຄຸນ ພະມະຫາເຖລະນີ້ນະ ບູລະພາຈານທັງຫຼາຍນີ້ ອັນນີ້ກໍເປັນເຫດເປັນປັດໄຈອັນໜຶ່ງຂອງການປະພຶດປະຕິບັດທີ່ຊິເຮັດໃຫ້ພວກເຮົານີ້ບັນລຸມັກຜົນນິບພານ ແລະກໍເປັນເຫດເປັນປັດໄຈທີ່ຈະໃຫ້ພະສາສະໜາຂອງເຮົານີ້ຍາວອອກໄປ. ມັນເກື້ອກັນ ພວກພໍ່ພວກແມ່ເຮົານີ້ ອັນນະ ອັນນີ້ກະຕັນຍູກະຕະເວທີ ສຳຄັນ ສຳຄັນ ພວກພໍ່ພວກແມ່ ທ່ອງໄວ້ໃນໃຈໂລດ ຮູ້ຄຸນແລ້ວຕອບແທນ ໃຫ້ແນມໄປເບິ່ງສິ່ງອ້ອມໂຕເຮົາ ທຸກສິ່ງທຸກຢ່າງໃນໂລກນີ້ນັ້ນນະ ຖ້າເຮົາເບິ່ງເລິກໆແລ້ວ ມັນມີຄຸນຕໍ່ເຮົາ. ດິນຟ້າອາກາດ ຮົ່ມໄມ້ ເຮືອນຊານບ້ານຊ່ອງ ນີ້ ອັນນີ້ສິ່ງນອກໂຕ ສິ່ງໃນໂຕ ຕົວຂອງເຮົາ ຊີວິດເຮົາ ຜູ້ໃດບໍ່ເຫັນຄຸນຄ່າຊີວິດຕົວເອງ ມີແຕ່ຫຼິ້ນແຕ່ທ່ຽວ ເອີຍ ຊີວິດກູ ຢາກເຮັດຫຍັງກະເຮັດ ຢາກກິນກະກິນ ຢາກຫຼິ້ນກະຫຼິ້ນ ນີ້ບໍ່ເຫັນຄຸນຄ່າຂອງຊີວິດ ບໍ່ເຫິງບໍ່ນານກະຕາຍໄປ ເໝືອນກັບອັນນັ້ນ ຫຍ້າແຫ້ງ ໄມ້ຕາຍ ມັນບໍ່ມີຄວາມໝາຍຫຍັງປານໃດ. ນີ້ ໃນຫຼັກການຂອງການປະພຶດປະຕິບັດ. ແຕ່ວ່າບາດນີ້ໃນເຊີງສັງຄົມນະ ພວກພໍ່ພວກແມ່ເຮົາ ຄຳວ່າກະຕັນຍູກະຕະເວທີນີ້ ກໍເປັນສິ່ງທີ່ເບິ່ງໄດ້ຍາກ ເບິ່ງໄດ້ຍາກເດ້. ຄົນຄົນໜຶ່ງທີ່ຈະສະແດງອອກເຖິງຄວາມກະຕັນຍູກະຕະເວທີນີ້ ເບິ່ງດ້ວຍສາຍຕາທຳມະດານີ້ ໂອ້ຍ ບໍ່ຄ່ອຍຢາກເຫັນ. ມີສະໄໝໜຶ່ງເນາະ ມີສະໄໝໜຶ່ງພະພຸດທະເຈົ້າເຮົາ ເພິ່ນໃກ້ຈະປະລິນິບພານ ພິກຂຸທັງຫຼາຍກະໂສກເສົ້າເສຍໃຈແລ້ວ ໂອ້ຍ ພະພຸດທະອົງເຮົາໃກ້ຈະປະລິນິບພານແລ້ວ ເຮົາຊິບໍ່ມີພໍ່ບໍ່ມີແມ່ແລ້ວ ເຮັດຈັ່ງໃດນໍ? ພາກັນເສົ້າເສຍໃຈ ເພິ່ນໄປທາງໃດກໍໄປ ຕິດສອຍຫ້ອຍຕາມໄປອຸປະຖຳອຸປະຖາກ ຫັ້ນນະ ສະແດງອອກເຖິງຄວາມເປັນຄົນກະຕັນຍູກະຕະເວທີຫັ້ນນະ ຕິດສອຍຫ້ອຍຕາມໄປ ໄປນຳພຸດທະເຈົ້າ. ບັດນີ້ມັນມີຊະພະອົງໜຶ່ງ ພະອົງໜຶ່ງນະຮູ້ວ່າ ໂອ້ຍ ບໍ່ເຫິງບໍ່ນານ ພະພຸດທະເຈົ້າກໍຈະປະລິນິບພານແລ້ວ ເຮົານີ້ຍັງເປັນປຸຖຸຊົນ ເຮົານີ້ຍັງບໍ່ທັນໄດ້ບັນລຸອີ່ຫຍັງເລີຍ ຄຸນນະທຳຂັ້ນຕົ້ນໆ ຄວາມເປັນໂສດາບັນກໍຍັງບໍ່ໄດ້ເປັນ. ເອົາລະ ລາວຄິດແນວນີ້ນະ ອົງນັ້ນນະ ເອົາລະ ກ່ອນທີ່ພະພຸດທະເຈົ້າຈະປະລິນິບພານ ຕອນເພິ່ນຍັງມີຊີວິດຢູ່ນີ້ ເຮົາຈະປະພຶດປະຕິບັດທຳ ບັນລຸເບິດອາສະວະກິເລດ ວ່າເປັນພະອະລະຫັນ ໃຫ້ພະພຸດທະເຈົ້າໄດ້ພະຍາກອນຕໍ່ໜ້າພະສົງຫັ້ນນະ. ນີ້ລາວກໍ ໂອ້ຍ ປີກວິເວກອອກ ນີ້ ປີກວິເວກອອກ ບໍ່ໄປຄຸກຄີກັບໝູ່ ບໍ່ໄປເຂົ້າໄປຂາບໄປໄຫວ້ພະພຸດທະເຈົ້າເລີຍບາດນີ້. ຍ່າງຈົງກົມ ນັ່ງສະມາທິຢູ່ກາງປ່າ ໝູ່ທັງຫຼາຍເຫັນ ໂອ້ຍ ອົງນີ້ນີ້ມັນບໍ່ໄດ້ເລື່ອງແລ້ວ ຮູ້ຢູ່ວ່າພຸດທະເຈົ້າໃກ້ຈະປະລິນິບພານ ໃກ້ຊິຕາຍ ຄືບໍ່ໄປຂາບໄປໄຫວ້ ຄືບໍ່ໄປຫາ ອົງນີ້ບໍ່ມີຄວາມກະຕັນຍູກະຕະເວທີ ບໍ່ມີຄວາມຮັກຕໍ່ພຸດທະເຈົ້າ ໄປຟ້ອງພຸດທະເຈົ້າ ນີ້ ໄປຟ້ອງພຸດທະເຈົ້າວ່າ ຍາຄູອົງນີ້ ພະອົງນີ້ ບໍ່ມີຄວາມກະຕັນຍູ ບໍ່ມີຄວາມກະຕະເວທີ ບໍ່ມີຄວາມຮັກນຳຕໍ່ພະອົງເດ້ນີ້. ພຸດທະເຈົ້າກໍເອີ້ນມາຖາມ ເປັນຫຍັງເຈົ້າຄືເຮັດແນວນັ້ນ? ເຈົ້າຄືໄປຢູ່ຜູ້ດຽວ ອັນນະ ປະພຶດປະຕິບັດຢູ່ ທຳຢູ່ຜູ້ດຽວ. ອົງນີ້ກໍເລີຍເລົ່າຄວາມໃນໃຈໃຫ້ຟັງ ວ່າຂ້ານ້ອຍນີ້ມີຄວາມຮັກຕໍ່ພະອົງ ມີຄວາມກະຕັນຍູກະຕະເວທີຕໍ່ພະອົງນີ້ສຸດທີ່ຈະປະມານ. ລາວເລົ່າໄດ໋ ແຕ່ຂ້ານ້ອຍມີຄວາມຄິດຢູ່ຢ່າງໜຶ່ງວ່າ ພະພຸດທະເຈົ້າໃກ້ຈະປະລິນິບພານແລ້ວ ເຮົາຍັງເປັນປຸຖຸຊົນຢູ່ ເຮັດຈັ່ງໃດນໍ ເຮົາຈະເຂົ້າເຖິງຄວາມເປັນອະລະຫັນບຸກຄົນກ່ອນທີ່ພະພຸດທະເຈົ້າຈະປະລິນິບພານ? ຂ້ານ້ອຍຈຶ່ງປີກວິເວກປະພຶດປະຕິບັດທຳຢູ່. ພະພຸດທະເຈົ້າເພິ່ນໄດ້ຍິນຈັ່ງຊີ້ແລ້ວ ເພິ່ນກໍຍົກມືຂຶ້ນສາທຸ ນີ້ ສາທຸ ການປະພຶດການປະຕິບັດຂອງອັນຍານະ ຖືກແລ້ວ ຊອບແລ້ວ. ນີ້ ແລ້ວເພິ່ນກໍເວົ້າ ໂຍທຳມັງປັດສະຕິ ໂສມັງປັດສະຕິ ໂຍທຳມັງອະປັດສະຕິ ໂສມັງອະປັດສະຕິ. ຜູ້ໃດເຫັນທຳ ຜູ້ນັ້ນເຫັນເຮົາ, ຜູ້ໃດບໍ່ເຫັນທຳ ຜູ້ນັ້ນກະບໍ່ເຫັນເຮົາ. ນີ້ ຄວາມກະຕັນຍູກະຕະເວທີນີ້ ສາຍຕາກິກກັອກຄືເຮົານີ້ເບິ່ງບໍ່ຄ່ອຍເຫັນງ່າຍປານໃດ. ບາງຄົນທຳທ່າກະຕັນຍູກະຕະເວທີຕໍ່ຄູບາອາຈານ ຄືນົບໄຫວ້ ວັນທາ ຄືຫຍັງນີ້ ແຕ່ວ່າ ເຮີ້ຍ ເອົາພໍ່ແມ່ຄູບາອາຈານໄປຫາກິນກໍມີ. ຄືທຳທ່າຄື ເວົ້າງ່າຍໆ ກະທຳທ່າຄື ຄືກັນກັບລູກເຮົາບາງຄົນ ຢູ່ຕໍ່ໜ້າແມ່ນີ້ຄື ລັບຫຼັງແມ່ນີ້ໄປຄົນລະເລື່ອງ. ນີ້ ພຸດທະເຈົ້າເພິ່ນຍັງວ່າ ໂຍທຳມັງປັດສະຕິ ໂສມັງປັດສະຕິ ໂຍທຳມັງອະປັດສະຕິ ໂສມັງອະປັດສະຕິ. ນີ້ ຜູ້ໃດເຫັນທຳ ຜູ້ນັ້ນເຫັນເຮົາ, ຜູ້ໃດບໍ່ເຫັນທຳ ຕໍ່ໃຫ້ຊິຈັບສາຍຜ້ານີ້ນະ ຈັບຜ້າສັງຄາຕິຍ່າງຕາມຫຼັງ ກໍຊື່ວ່າບໍ່ເຫັນເຮົາຕະຖາຄົດ. ຄືກັນກັບພໍ່ກັບແມ່ເຂົາເຈົ້າຄືກັນ ມີພໍ່ມີແມ່ຢູ່ ແຕ່ວ່າ ມີຢູ່ ແຕ່ເວົ້າກັນບໍ່ຮູ້ເລື່ອງ. ມີຢູ່ ຢູ່ໃນເຮືອນຫຼັງດຽວກັນນັ້ນລະ ແຕ່ວ່າເວົ້າກັນບໍ່ຮູ້ເລື່ອງ. ເຜີໆບາງຄົນກໍຈົ່ມ ໂອ້ຍ ອີເຖົ້າຈົ່ມເກັ່ງແທ້ ນານຕາຍແທ້ກໍມີ. ນີ້ ໂອ້ຍ ຕາຍໄວແດ່ ກໍຊິປັ່ນມູນມັງສັງຂະຍານີ້ນະ. ນີ້ ຕໍ່ໃຫ້ມີແມ່ຢູ່ນັ່ງທົນໂທ້ຢູ່ກະທາງ ຢູ່ຕໍ່ໜ້ານະ ກໍຊື່ວ່າເປັນຜູ້ບໍ່ເຫັນພໍ່ເຫັນແມ່. ອັນນີ້ພຸດທະເຈົ້າເວົ້າເດ້ ຄວາມກະຕັນຍູກະຕະເວທີນີ້ ມັນບໍ່ໄດ້ແມ່ນຊິເຫັນງ່າຍໆເດ້. ສິ່ງທີ່ສະແດງອອກທາງກາຍ ບາງເທື່ອກະຍັງບໍ່ໄດ້ບົ່ງບອກຊ້ຳວ່າອັນນັ້ນເປັນຄວາມກະຕັນຍູກະຕະເວທີ. ນີ້ຈຶ່ງຕ້ອງພິຈາລະນາໃຫ້ເລິກ ເລື່ອງກະຕັນຍູກະຕະເວທີໃນການສະແດງອອກ. ຄູບາອາຈານບາງອ່າງ ບາງອົງນີ້ ເຖິງເພິ່ນບໍ່ໄດ້ມາຂາບໄຫວ້ວັນທາພໍ່ແມ່ຄູບາອາຈານທີ່ເປັນອຸປັດຊາເປັນຄູ ແຕ່ວ່າເພິ່ນຮັກສາອຸດົມການ ຮັກສາອຸດົມການຂອງ ຄູບາອາຈານ, ຮັກສາຄຸນຄວາມດີຂອງຄູບາອາຈານ, ຮັກສາປະຕິປະທາຈະລິຍະວັດອັນດີງາມຂອງຄູບາອາຈານ, ກະຊື່ວ່າເປັນຜູ້ມີຄູບາອາຈານຢູ່ແລ້ວ. ນີ້ເຖິງບໍ່ໄດ້ມານົບມາຂາບເດ້ ນີ້ ແຕ່ແນວນັ້ນ ພວກພໍ່ພວກແມ່ເຮົາ ເລື່ອງກະຕັນຍູກະຕະເວທີນີ້ ຕ້ອງໃຊ້ສະຕິປັນຍາພິຈາລະນາຄັກໆ ເຮົາຈຶ່ງຈະເຫັນ ນີ້. ແຕ່ວ່າທີ່ເວົ້ານີ້ກໍບໍ່ແມ່ນວ່າບໍ່ຢາກໃຫ້ສະແດງອອກໃດ໋, ບໍ່ຢາກໃຫ້ສະແດງອອກເຖິງການນົບ ການຂາບ ການໄຫວ້ ການໄປມານົບຂາບນຳພໍ່ແມ່ຄູບາອາຈານ. ຖ້າມີໂອກາດກໍເຮັດດ້ວຍຄວາມຊື່ສັດສຸດຈະລິດ, ເຮັດດ້ວຍເຫັນຄຸນຄ່າຂອງເພິ່ນອີ່ຫຼີອີ່ຫຼໍນີ້ ໂອ້ຍ ດີຕົວນີ້. ແຕ່ບາງຜູ້ບາງຄົນກໍບໍ່ເປັນຈັ່ງຊັ້ນ, ບາງເທື່ອກໍເຮັດຍ້ອນມີແນວເພິ່ນຢາກໄດ້, ຂາບໄຫວ້ບູຊາ ຍ້ອນເພິ່ນມີຍົດມີຕຳແໜ່ງ, ຖ້າເບິດຍົດເບິດຕຳແໜ່ງນະ ຮອດບໍ່ຢາກເບິ່ງກໍມີ. ນີ້ ອັນນີ້ລະຄືສິ່ງທີ່ອັນຕະລາຍ. ພໍ່ແມ່ໃນເຮືອນໃນຊານເຮົາຄືກັນ, ບາງຜູ້ບາງຄົນແບ່ງມູນມັງສັງຂະຍາໃຫ້ລູກໃຫ້ຫຼານແລ້ວ ຮອດຊິບໍ່ມີໝ່ອງຢູ່ບາດນີ້. ນີ້ ນັ້ນລະ ເຮົາຈຶ່ງຕ້ອງສຳນຶກເລື່ອງກະຕັນຍູກະຕະເວທີນີ້ໃຫ້ຫຼາຍໆ, ສຳນຶກໂຕນີ້ໃຫ້ຫຼາຍໆ, ໃຫ້ຮັກສາຄຸນຄວາມດີຂອງພໍ່ແມ່ຄູບາອາຈານ, ປະຕິບັດບູຊາເພິ່ນ, ຂາບໄຫວ້ບູຊາເພິ່ນດ້ວຍຈິດໃຈທີ່ຊື່ສັດສຸດຈະລິດ, ໃຫ້ມັນເປັນທຳມັງສຸຈະລິຕັງຈະເຣ, ກໍຈະຊື່ວ່າເຮົາເປັນຜູ້ກະຕັນຍູກະຕະເວທີອີ່ຫຼີ, ບໍ່ແມ່ນເຮັດຫຼິ້ນໆ, ບໍ່ແມ່ນເຮັດຫຼອກໆ, ບໍ່ແມ່ນເຮັດຫວັງນັ້ນຫວັງນີ້. ນີ້ ອັນນີ້ແຫຼະ ຄືກັນກັບການປະພຶດປະຕິບັດທຳເຮົາຄືກັນ, ໄຫວ້ພະ ສູດມົນ ນັ່ງສະມາທິພາວະນາ ເຮັດອີ່ຫຼີ ເຮັດແທ້ໆ, ບໍ່ແມ່ນເຮັດແປະໆບາງໆ, ເຮັດຫຼິ້ນໆຫົວໆ, ເຮັດພໍທຳທ່າຢາກໃຫ້ໝູ່ຍ້ອງ ຈັ່ງຊີ້ ກໍບໍ່ມີທາງທີ່ຈະເປັນການປະຕິບັດທຳອັນແທ້ຈິງ.